າຍດີເອັຟຊີເນາະ. ໂອ້ ມື້ນີ້ນົກແຊວມາຫຼາຍ. ເມື່ອວານນີ້ມາເນາະ ແຕ່ວ່າຝົນມັນຕົກເນາະ. ລອງເບິ່ງ ລຸ້ນເບິ່ງມັນຊິໄດ້ຍິງຈັກບາດ. ບໍ່ໄດ້ລົງຄລິບດົນເຕີບແລ້ວເນາະ. ມີແຕ່ນົກແຊວໃຫຍ່ໆເນາະ ນົກແຊວດຳ. ມີນົກແຊວມົນເດ້ ແລ້ວກໍມີນົກຂີ້ໝິ່ນເດ້ ມັນມານຳກັນເນາະ. ເທິງພຸ້ນ ໂອ້ ບໍ່ໄດ້ລອງປືນເທື່ອ. ນົກນ້ອຍເນາະ ໃກ້ໆນີ້ກໍມີ ຢູ່ພຸ້ນເນາະ. ເບິ່ງຈະໄດ້ຍິງຈັກບາດ. ຫຼາຍເນາະ ນົກແຊວເນາະ. ຄິດວ່າຈະໄປຍິງອັນກະໄນກິນໝາກ ເຫັນນົກແຊວບໍ່ໄປຊ້ຳ. ອັນນີ້ 6 ໂມງຍັງເນາະ ແຕ່ວ່າແດດອອກແຕ່ເຊົ້າມື້ນີ້. ສຽງນົກແຊວເນາະ. ແຊວຫຼາຍຂະໜາດ. ຍິງນົກກ່ອນເນາະ ຍິງກ້ອງຫຼາຍບໍ່ໄດ້ນົກ ຍິງນົກກ່ອນ ຈັ່ງມາເບິ່ງຜົນງານນຳກັນເນາະ. ແຕ່ສຽງ ເຮົາບໍ່ເຫັນ. ໂອ້ ເຫັນແລ້ວ ບໍ່ໄດ້ຕັ້ງກ້ອງປືນໃຊ່ໄໝ. ນີ້ມັນແຕກໜີເບິດ. ນົກແຊວໃຫຍ່ເນາະ. ຍິງນົກກ່ອນ. ຍິງບາດໜຶ່ງແລ້ວເນາະ ໂຕນີ້ຕົກແລ້ວ. ມານີ້ໄລຍະຫວັງຜົນເລີຍໂຕນີ້ ຕົກລົງນີ້ແລ້ວເນາະ. ຈັກໜ້ອຍຈະໄປເກັບເອົາ ມັນຍັງມີຄູ່ມັນຢູ່. ຍັງຮ້ອງຢູ່ເນາະ ຢ້ານມັນຢູ່ຫັ້ນແຫຼະ ມັນບິນມານີ້ເນາະ ຍິງຕົກລະ. ຈັກໜ້ອຍຈະໄປເກັບເອົາ ນາງໄປເອົາກໍຢ້ານກະຈ້ອນກິນເນາະ. ນົກນ້ອຍກໍມີຢູ່ນະ ແຕ່ວ່າເຮົາຊິຍິງນົກແຊວເນາະ. ນົກແຊວມັນມີແຕ່ໂຕໃຫຍ່ໆນະມື້ນີ້ນະ. ລໍຖ້າມັນມາກ່ອນ. ອີກໂຕໜຶ່ງເນາະ ໄກເຕີບເນາະ ປະມານ 40 ປາຍແມັດ. ຈັກຊິຢູ່ບໍ່ຢູ່ ແຕ່ວ່າຖືກແລ້ວ ຍິງຖືວ່າຖືກແລ້ວ ແຕ່ວ່າຍັງບໍ່ຕາຍນະເນາະ. ມັນຕົກລົງກໍໄດ້ໄປຊອກເອົາ ແຕ່ວ່າໂຕນີ້ຕົກຮຽບຮ້ອຍແລ້ວ. ໄລຍະຍິງໄກໆເຕີບ ປະມານ 45 50 ແມັດ. ຈັກໜ້ອຍຈະໄປນຳເບິ່ງເນາະ ເປີດສຽງຕອນມັນມາ. ມາບ່ອນເຮົາຍິງນົກຕົກນີ້ເນາະ ແຕ່ວ່າຍັງບໍ່ໄດ້ຊອກເທື່ອ. ນົກໂຕນັ້ນຢູ່ພຸ້ນເນາະ ຈັບຢູ່ພຸ້ນ ຍ້າຍມາພີ້. ໂອ້ ບໍ່ເຫັນຄັກເນາະ ນ້ອຍໆ ວາງໆ ໄມ້ໂຕເດມ. ໂຕນີ້ນົກແຊວ ແຊວສີເທົານະໂຕນີ້. ໂຕມາໃກ້ໆ ຂ້າມໄປນຳມັນນະ ຍິງກໍໄດ້ ຍິງກໍຖືກຢູ່ເນາະ ໄລຍະນັ້ນນະ 40 ປາຍແມັດ. ລອງຍິງເບິ່ງເນາະ. ໂອເຄເນາະ ເຮົາຍິງຕົກຮຽບຮ້ອຍແລ້ວ ແຕ່ບັນຫາມັນຊິເຫັນບໍ່ເທົ່ານັ້ນແຫຼະເນາະ ໄລຍະມັນໄກເຕີບ. ຊອກເອົາໂຕນີ້ກ່ອນ ໂຕນັ້ນພຸ້ນເນາະ ຢ້ານມັນຄ້າງ ຢ້ານມັນ ຄັນນັ້ນໄປເອົາກໍຢ້ານກະຈ້ອນກິນ. ສາມໂຕແລ້ວເຮົາຍິງ ໂຕນີ້ກໍຢູ່ເທິງນີ້ເນາະ ມັນຈະລົງບໍລິເວນນີ້. ສີເປັນສີດຳ ຊອກເຫັນ ສຽງ. ຄັກແລ້ວ ຄັກພື້ນດິນແລ້ວ. ບອກເລີຍວ່າບໍ່ຕາຍ. ຕົ້ນນີ້ນະ ມັນກໍລົງນີ້ນະ ນີ້ນະ ຈັບຢູ່ເທິງນີ້ ອອກບໍ່ຖືກບ່ອນ. ຢຸດຄລິບໄວ້ກ່ອນ. ໂອ້ ຢູ່ພຸ້ນນະ ກາຍມາ ລົງທາງຫຼັງແລ້ວກໍບໍ່ເຫັນ. ແຊວໃຫຍ່ນະ. ໂອ້ ຫອນມີ. ໃຫຍ່ແນວໆນີ້ນະ. ໂຕນັ້ນນະ ໂຕນ້ອຍ ໂຕມັນຕົກນະ ຖືກຄັກລະ ຍິງຖືກເອິກຄັກລະ. ແຕ່ວ່າໂຕນີ້ນະ ໂຕເບື້ອງນີ້ນີ້ ບໍ່ຖືກເນາະ ຄືວ່າມັນຊົງບໍ່ຕາຍ. ໜຶ່ງແຕ້ມລະ. ຍັງຮ້ອງຢູ່ນະ ຕໍ່ມັນມາຍິງອີກກ່ອນບໍ່ ຈັ່ງໄປເອົາ. ຢ້ານແຕ່ກະຈ້ອນເອົາໄປກິນກ່ອນນະ ຄັນບໍ່ກິນນີ້ກໍໂອເຄຢູ່. ຍ້າຍມາບ່ອນເຮົາຍິງນີ້ເນາະ ບ່ອນໂຕຍິງຕົກນີ້ ມາຍິງອີກສອງບາດເນາະ. ໂອ້ ຍັງແມ່ນອີກໂຕໜຶ່ງ ສອງບາດ ໂຕໜຶ່ງຍິງຢູ່ນີ້ເນາະ ບໍ່ຕາຍ. ໂຕນີ້ເຈີດລົງໄປພຸ້ນເນາະ ຖືກສ່ຳໃດສ່ຳໜຶ່ງບໍ່ຢູ່ເນາະ ນົກແຊວໂຕໃຫຍ່ໆນັ້ນນະ. ໂຕນີ້ລະຕົກແລ້ວ ໂຕນີ້ນະ. ຍິງອີກໂຕໜຶ່ງກ່ອນເນາະ ຍັງຢູ່ຫັ້ນ. ໂອ້ ບໍ່ຖືກເນາະ ຍິງ ປືນມັນອອກເບື້ອງຂວາໜ້ອຍໜຶ່ງເນາະ. ເກັບນົກມັນກ່ອນ. ໂອ້ ເສຍດາຍໂຕນີ້ເນາະ ລົງໄປລຸ່ມ ເກີດລົງລຸ່ມ. ແຕ່ວ່າເລື່ອງຕາຍນີ້ບໍ່ເຫຼືອແລ້ວນະ ມັນບໍ່ຢູ່ກັບທີ່ ມັນເຈີດໄປພຸ້ນ ຕົ້ນໄມ້ຕົ້ນລຸ່ມ. ຕ້ອງໄດ້ເລືອກບ່ອນຍິງເນາະ ຄັນຍິງແຖວໆກົກປີກຂຶ້ນມາຫົວແລ້ວຢູ່ດີເນາະ ຄືຢ້ານໂຕໜ້ອຍໜຶ່ງກໍບໍ່ຢາກຢູ່. ນົກມັນຫຍັງເຖິງ. ລູກນີ້ນະ ໂຕໜຶ່ງ ແຖວນີ້. ທາງເຂົ້າໄປມັນມືດ ໂອ້ຍ ມາຄາຫົວໜາມນີ້. ໂອ້ ມີນົກ ສຽງນົກຂີ້ໝິ່ນຮ້ອງເນາະ. ນີ້ ຕໍ່ນົກຂີ້ໝິ່ນໃຫ້ມັນມາແຖວນີ້. ໄປເອົານົກໂຕນີ້ກ່ອນເນາະ ຫາທາງໄປກ່ອນ ມັນຄາໜາມນີ້ນະ. ຫາທາງໄປກ່ອນ. ກ້ອງກໍປຽກເບິດ ຝົນຕົກ ນ້ຳປຽກ. ໄດ້ໂຕໜຶ່ງລະ ໂຕນີ້ບໍ່ໃຫຍ່ເທົ່າໂຕທີແລກນະ. ອີກໂຕໜຶ່ງຢູ່ເທິງ ຢູ່ເຄິ່ງເລີຍເນາະ. ຢູ່ເທິງນີ້ກ່ອນ ໄວ້ນົກປືນນັ້ນກ່ອນເນາະ. ຊອກໂຕເທິງກ່ອນ ໂຕທີແລກ ໂຕທີສອງເຮົາຍິງຢູ່ພຸ້ນ ຍັງບໍ່ໄດ້ຊອກປານນີ້. ນີ້ແຫຼະເນາະ ຢູ່ແຖວໆງ່ານີ້ແຫຼະເນາະ ມັນກໍບໍ່ຕົກໄກກັນປານໃດ. ໂຕນ້ອຍນະໂຕນີ້ ມັນຈະແມ່ນໂຕມົນ ມັນບໍ່ທັນເຫັນເທື່ອ ຢູ່ແຖວໃດເນາະ. ຊອກມັນກ່ອນເນາະ. ໄປເຫັນເນາະ ແຊວມາ. ຍາກເດ້ເນາະ ນົກອັນນີ້ມັນຂົນມັນຫຍາບ ມັນບໍ່ຄືນົກອັນອື່ນ ຫານຳຂົນບໍ່ຢາກເຫັນປານໃດ. ອັນນີ້ນົກແຊວມອນເນາະ ສາມໂຕແລ້ວ ໄປນຳເບິ່ງໂຕທີສອງ ໂຕເຮົາຍິງ ລອງຕໍ່ນົກຂີ້ໝິ່ນມັນກ່ອນ ຊິມາບໍ່. ແລ້ວບ່ອນເຮົາຍິງໂຕນັ້ນ ໂອ້ ເຂົາເຈົ້າມາຍິງຢູ່ເທິງ ກວນເທິງ ຈັກແມ່ນໃຜມາ ສອງຄົນບໍ່ ສາມຄົນນີ້ ຟັງສຽງປືນ ຍິງຢູ່ນີ້ເນາະ ໂອ້ ມັນຊິຕົກໃສ່ ມັນຊິຢູ່ບໍ່ ຫຼືມັນຊິໄປທາງໃດ? ໄອ້ນ້ອງຈຸເຮົາບໍ່ຈັກ ມື້ວານນີ້ເຂົາເຈົ້າມາເນາະ ສອງສາມຄົນເຂົາເຈົ້າມາຍິງຢູ່. ນ້ອງມັນຊິໄປຢູ່ໃສເນາະ? ໂອ້ຍ ແລ້ວເຂົາເຈົ້າມາກວນແລ້ວມັນໜີໄປລະ. ມັນຊິຈົ່ງໄວ້ຍິງຜູ້ດຽວ ເຂົາເຈົ້າມາລັກ ມາລອຍລະ. ເນາະ ຢູ່ເທິງນີ້ນະ ມັນຊິໄປໃສວະ? ຍິງຢູ່ນີ້ເນາະ ຕົກມັນກໍຊິຢູ່ບໍລິເວນນີ້ແຫຼະ ຢ້ານແຕ່ມັນບໍ່ຕາຍເນາະ ເພາະວ່າໂຕນີ້ເຮົາແນມເບິ່ງຄືວ່າບໍ່ຢາກຊົງຕາຍຄັກປານໃດ. ຊອກມັນກ່ອນເນາະ ບໍ່ເຫັນແລ້ວກໍຢ່າເທົ່ານັ້ນແຫຼະ. ແຕ່ວ່ານົກແຊວໃຫຍ່ເນາະໂຕນີ້. ນັ້ນເນາະ ຈື່ບ່ອນຍິງຢູ່ນະ ມັນຕົກລົງມາແຖວໆນີ້ແຫຼະ ໜ້າຈະບໍ່ຕາຍເນາະ. ໂອ້ ເສຍສອງໂຕແລ້ວ ໂຕນັ້ນກໍເຈີດລົງພຸ້ນນະ ຊິໄດ້ລອງໄປນຳເບິ່ງ ຄັນເຫັນກໍໂຊກດີ ຄັນບໍ່ເຫັນແລ້ວກໍຢ່າເນາະ. ໂຕນີ້ກໍຊິລອງພະຍາຍາມຊອກໆເບິ່ງບໍລິເວນນີ້ເບິ່ງກ່ອນ ວ່າມັນຕົກແລ້ວເນາະໂຕນີ້. ເຫັນແລ້ວກໍປ່ອຍໄປແລ້ວ. ໂອ້ ຍິງບໍ່ຖືກຈຸດສຳຄັນນີ້ ບໍ່ຢາກຢູ່ເນາະ ນົກແຊວນີ້. ໃຈທົນຂະໜາດໃດ ໃຈນັກສູ້ຂະໜາດ. ກັບນົກເຈັນແວນ ນົກອັນນັ້ນກໍທົນຄືກັນເນາະ. ນົກປະເພດກິນແມງໄມ້ ກິນຊີ້ນນີ້ທົນ. ສ່ຳໃດສ່ຳໜຶ່ງນີ້ບໍ່ຢາກຍອມເນາະ. ນົກກິນໝາກໄມ້ແຕ່ໃຈບໍ່ກັດປານໃດ. ຍິງຖືກໜ້ອຍດຽວເລືອດອອກແລ້ວກໍຕາຍ. ອັນນີ້ແຕ່ວ່າທົນເນາະ ນົກອັນນີ້ ປະເພດກິນຊີ້ນກິນແມງໄມ້ນະ. ບໍ່ເຫັນແທ້ໆ ວ່າມັນຕົວນ້ອຍປານໃດເດ້ເນາະ. ຄັນມັນຢູ່ບໍລິເວນນີ້ມັນໜ້າຈະເຫັນ. ຍິງຢູ່ຕົ້ນນີ້ນະເນາະ ເທິງນີ້ນະ ມັນຕົກລົງມາລະຫວ່າງນີ້ນະ. ມັນໜ້າຈະບໍ່ຢູ່ເນາະ. ບໍ່ຕາຍແລ້ວ ມັນໄປທາງໃໝ່ ແລ່ນທາງໃໝ່ເນາະ. ຢ່າມັນ ໄປນຳເບິ່ງຕົວນັ້ນກ່ອນ. ເຫັນມັນເຈີດມາທາງພີ້ເນາະ ແຕ່ວ່າບໍ່ຮູ້ ບໍ່ຈື່ວ່າມັນຕົ້ນໃດ. ມັນລົງມາລຸ່ມແລ້ວມັນບໍ່ເຫັນ ມືດຕຶບເລີຍ. ເສຍເນາະ ຕົວນັ້ນບໍ່ເຫັນ ຕົວທີສອງບໍ່ໄດ້. ງານໄປຊອກມັນໂພດ. ໂອ້ ປ່າປຽກ ຕົວຖາກຍອງຂະໜາດ ມັນປຽກ ມັນຖາກມີຫຼາຍ. ບໍ່ໄດ້ເບິ່ງ ບໍ່ໄດ້ກວດມັນ. ຮອຍໂຕກະໄນກິນ ມັນແຮນໃໝ່. ມື້ນັ້ນເຮົາມາເຫັນຢູ່ຕົ້ນນັ້ນເນາະ ກະໄນບໍ່ທັນຍິງນະ ມັນໄລຍະໄກໂພດ ເຮົານັ່ງຢູ່ພຸ້ນ ຢູ່ນີ້ພຸ້ນ. ມັນບໍ່ຕົກຕິນີ້. ໂອ້ຍ ເຮົາຍິງຄັກເລີຍເນາະ ນົກແຊວນະ ຍິງຖືກຄັກເລີຍ ຟັງສຽງດັງຕັບໜຶ່ງ ບໍ່ຢູ່. ກໍບໍ່ຮູ້ວ່າມັນຖືກຈຸດໃດເນາະ ແຕ່ວ່າຖືກສຽງ ຟັງສຽງຖືກຄັກເລີຍ. ເຂົ້າເດ້. ເສຍສອງໂຕແລ້ວເນາະມື້ນີ້ເນາະ ໄດ້ນົກສາມໂຕ. ໂອ້ ຄັນຈຸນັ້ນບໍ່ມາກວນນີ້ ມັນ ພໍໄດ້ຍິງຢູ່ນະ ມາເລວຕຸບຕັບຕຸບຕັບຢູ່ເທິງ. ມາເຮັດຊຸມຍິງນົກ ຍິງອັນກະໄນ ກິນໝາກປີ ກິນໝາກໄມ້. ຝົນບໍ່ຕົກ ມື້ແລງນີ້ຊິມາເຝົ້າໝາກໂຕນີ້. ມື້ນັ້ນມັນຂຶ້ນມາສອງໂຕ ມັນຍິງໂຕດຽວນະ. ມັນມາເບື້ອງນັ້ນ ມາເບື້ອງນັ້ນແລ້ວມັນແລ່ນມາ ມັນບັງໃບ ມັນໃບໃຫຍ່ໂພດ. ຊິຍິງກໍຄັກ ບໍ່ທັນຍິງຊ້ຳ ແຕ່ກະໄນໂຕດຽວເນາະ. ໂຕໜຶ່ງຢູ່ເທິງເບື້ອງນີ້ ກິນໝາກປີໜ່ວຍນັ້ນນະ ຢູ່ເທິງ. ນັ່ງປິ່ນໜ້າໄປທາງນັ້ນເນາະ ມາທາງຫຼັງ ອວຍຍິງ ຍິງເບື້ອງຊ້າຍເລີຍນະ ຖືກຕົກ. ຍິງສອງບາດເນາະ ບາດທີໜຶ່ງຖືກ ທີ່ມັນຖືກແອວຖືກຫຍັງນີ້ ບາດທີສອງຕົກລົງ ໄປຊອກກໍບໍ່ເຫັນ. ພໍດີມື້ທີ່ເມືອບ້ານເດ້ ບໍ່ທັນໄດ້ຊອກຄັກຊ້ຳ ບໍ່ໄດ້ຊ້ຳໂຕນີ້ເນາະ. ມາລຸນມາຈົນວ່າຫົກເຈັດມື້ຈັ່ງມາ ຍັງຖືກກິ່ນເໝັນໆ ແຕ່ຍັງບໍ່ທັນເຫັນຊ້ຳ ຈັກຢູ່ແຖວໃດບໍ່ເຫັນ. ພໍມີຢູ່ເນາະ ກະໄນຢູ່ແຖວນີ້ ຍິນສຽງຮ້ອງຢູ່. ແລ້ວກໍຍັງໂຕໜຶ່ງເນາະ ມັນ ມື້ນັ້ນມາກໍບໍ່ທັນໄດ້ຍິງນະ. ມີໂຕໜຶ່ງ ແລ້ວກໍຢູ່ນັ້ນໂຕໜຶ່ງ ໂຕນັ້ນໂຕໜຶ່ງ ຍັງປະມານສອງສາມໂຕຢູ່ແຖວນີ້. ເນາະ ນົກແຊວໂຕນັ້ນເນາະ ມັນເຈີດມາທາງນີ້ແຫຼະ ແຕ່ບໍ່ຮູ້ວ່າຕົ້ນໃດເລີຍ. ເອົາມັນເນາະ ລອງເລາະໆໄປເບື້ອງນັ້ນເບິ່ງ ເພາະວ່າມື້ວານນີ້ມັນຢູ່ແຖວນັ້ນ ນົກແຊວນະ. ຍັງບໍ່ທັນໄດ້ກິນເຂົ້າເຊົ້ານະ ມາແຕ່ 6 ໂມງຍັງພຸ້ນນະ. ຕອນນີ້ພໍດີ 7 ໂມງ 7 ໂມງຍັງເນາະ ທີ 27 ມື້ນີ້. ນີ້ນະ ໝາກທີ່ວ່າເຮົາມາເຝົ້າ ໄລຍະຍິງກໍປະມານ 9 ແມັດ 10 ແມັດນີ້ແຫຼະ ບໍ່ໄດ້ໄກເນາະ. ລອງເລາະໄປເບິ່ງເບື້ອງນັ້ນກ່ອນ ຂຶ້ນໄປພຸ້ນລະ. ຫ້ອຍຍັງກິນຫຼາຍຢູ່ເນາະ. ໂອ້ ມັນກິນຢູ່ລຸ່ມເລີຍ ມັນກິນໄດ້ຫຸງ ພຸ້ນນະ ປ່າຮົກນັ້ນ. ໂອ້ ຫ້ອຍກິນບັກຫຼາຍ ກິນຢູ່ລຸ່ມ. ໂອ້ ມື້ແລງຝົນບໍ່ຕົກ ຊິໄດ້ມາຈອບເບິ່ງ. ແກ່ນມັນກິນເປັນແນວນີ້ຫວາ? ໂອ້ ມັນແຫນກິນແນວນີ້ນະ. ໂອ້ ຫ້ອຍກິນຫຼາຍເນາະ. ກະໄນເນາະ ກິນຢູ່ພື້ນແນວນີ້ເນາະ. ໂອ້ ບ່ອນນັ້ນເປັນກອງເລີຍ ກະໄນເລີຍ. ໜູຫວາຍ ໂອ້ ມັນໄດ້ນະ ມັນກິນຢູ່ນີ້ເລີຍ. ໂອ້ຍ ໃໝ່ໆເນາະ. ເດ້ ຫາງ ເປັນຫາງມັນໄດ້ເນາະ. ໂອ້ໂຫ ອອນຊອນເນາະ ມັນກິນເນາະ. ເອົາມາກອງໄວ້ນີ້ເລີຍ. ມື້ນັ້ນມາມັນລັກເນາະ ມັນຂຶ້ນໄປເອົາໝາກຢູ່ເທິງ ແລ້ວມັນແລ່ນລົງມາກິນຢູ່ລຸ່ມ ບໍ່ທັນໄດ້ຍິງ ໄວໂພດ. ໂອ້ ເຕັມເບິດເລີຍ. ໂອ້ ສະແດງວ່າມາກິນຫຼາຍກວ່າເກົ່າເດ້ນີ້. ມາມື້ນັ້ນຍັງບໍ່ມີຫ້ອຍຫຼາຍປານນີ້. ໜູມັນຕົວຫຍັງວະ? ໂອ້ ໂອ້ ມັນຫາກກິນມື້ເຊົ້ານີ້ນະ ຊົງນີ້ເນາະ ກິນຕັ້ງແຕ່ເຊົ້ານີ້ ຍັງໃໝ່ໆຢູ່ນະ. ໂອ້ຍ ຍັງໃໝ່ໆຢູ່. ໂອ້ ໄດ້ມາພົກແຕ່ 4 ໂມງເຊົ້າ ປະມານນີ້. ໂອ້ຍ ກັນຍັງໃໝ່ໆເນາະ. ສຽງບິນບັກແຮງນະ. ໂອ້ຍ ຂ້າແຕ່ເບິ່ງອັນນີ້ນະ ບໍ່ເຫັນນົກຊ້ຳ ຈັບຢູ່ເທິງນີ້ນະ ຕົ້ນນີ້ນະ. ໄປພຸ້ນລະ ສຽງປີກດັງບຸບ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  ໂຕໃຫຍ່ສົມຄວນ. ໂອ້ຍ ເສຍດາຍເນາະ ໃກ້ຊິເບິດແລ້ວໝາກນະ. ໜ້າຈະມາທາງນີ້ເນາະ ທາງຂຶ້ນນີ້ ແລ້ວມາຕົ້ນນີ້ ແລ້ວເທື່ອກໍຂຶ້ນຕົ້ນນີ້ ມານຳກ້ານກ້ວຍໂຕນີ້ເນາະ. ໂອ້ ມື້ແລງເນາະ ຄັນຝົນບໍ່ຕົກນະ ມື້ແລງມື້ເຊົ້າມາຈອບແຕ່ເຊົ້າກໍພໍໄດ້ຍິງຢູ່ເບິ່ງຊົງນະ. ໂອເຄເນາະ ໂອ້ຍ ນົກນ້ອຍນະ ບໍ່ຢາກຍິງນະ ນົກນ້ອຍນະ. ໂອ້ ບໍ່ເຫັນຈັກໂຕເລີຍເນາະ ເຂົາເຈົ້າມາກວນມັນລະໜີເບິດລະ. ມື້ວານນີ້ເນາະ ຢູ່ແຖວນີ້ຈົນດຳໝົດເລີຍ ຕົ້ນໄມ້ເທິງນີ້ນະເນາະ ບໍລິເວນນີ້ແຫຼະ. ຕອນແລງຄ່ຳໆ ຝົນມາຕົກເດ້ເນາະ ວານນີ້ ຄືວ່າມັນຈະນອນຢູ່ແຖວນີ້ ກໍບໍ່ຮູ້ວ່າມັນນອນແຖວໃດເນາະ. ປະມານ 5 ໂມງ 5 ໂມງ 5 ໂມງປາຍເນາະ ຝົນຍຸຍໆ ເດ້ ລະບໍ່ໄດ້ມາວານນີ້. ປຽກເບິດ ເຄື່ອງຂອງປຽກເບິດ ບໍ່ໄດ້ມາ 2 ເດືອນ ທາງນີ້ຮົກເບິດແລ້ວ. ໄດ້ມາເລາະແຖວນີ້ ໄປຊອກກິນເຂົ້າກິນນ້ຳກ່ອນ ມັນ 7 ໂມງປາຍແລ້ວ. ນົກສາມໂຕ ເສຍສອງໂຕເນາະ ນົກແຊວໃຫຍ່ສອງໂຕ. ໂອ້ຍ ເສຍດາຍ ມີນົກຂີ້ໝິ່ນ ນົກອັນນັ້ນມານຳແດ່ມື້ວານນີ້ ບິນໄປຈັບຢູ່ແຖວໆນັ້ນ ແຕ່ວ່າມັນຝົນຕົກ ມັນມາບໍ່ໄດ້. ເບິ່ງມື້ແລງມັນຊິມາອີກບໍ່? ສວຍແນວນີ້ ຄືຊິບໍ່ມາແລ້ວເນາະ. ຕອກລູກປືນຕໍ່ ວານນີ້ກໍເລັງໄດ້ 12 ກັບ ມື້ວານນີ້ກັບນ້ອຍ 12 ກັບ. ຕອກລູກເບີ 1 ແລ້ວ ມື້ນີ້ມັນບໍ່ມີອັນຍິງລະ ປືນກໍຊິເບິດແລ້ວ ບໍ່ມີແນວມາລ້ຽວນົກລະ. ວານນີ້ຫຼາຍແທ້ ວານນີ້ນະ ປະມານ 30-40 ໂຕ ນົກແຊວນະ. ມື້ນີ້ບໍ່ເຫັນຫຼາຍ ໄປທາງຂ້າມພູໄປເບື້ອງນັ້ນພຸ້ນບໍ່? ເບິ່ງຊົງນີ້ຂ້າມພູພຸ້ນເນາະ ໄດ້ນົກແຊວ. ມັນມີຮອດສາມສີ່ແນວນະ ນົກແຊວນະ. ອັນນີ້ມີໜວດອັນນີ້ເນາະ ມີແນວໜຶ່ງເປັນຫາງຍາວໆອີກ ຫາງບ່ວງ ແຕ່ວ່າຕະກຸນດຽວກັບໂຕນີ້ເນາະ. ໂຕນີ້ຈະມີແນວໜຶ່ງອີກ ແນວນ້ອຍອີກ ສີ່ແນວຫ້າແນວຂອງນົກແຊວເນາະ ຫຼາຍແນວຢູ່. ສາມແຕ້ມເນາະມື້ນີ້ເນາະ ເຊົ້ານີ້ ມາ 6 ໂມງຍັງ ຕອນນີ້ 7 ໂມງປາຍ ມານີ້ຊົ່ວໂມງປາຍເນາະ ນົກສາມໂຕ ເສຍສອງ. ເອົາ ໂອເຄເນາະ ໄປຫາກິນເຂົ້າກິນນ້ຳກ່ອນ ມື້ແລງຈັ່ງຄ່ອຍວ່າກັນ ມາຍິງ ຄັນຝົນບໍ່ຕົກຈະມາຍິງໂຕກະໄນກິນໝາກຢູ່ລຸ່ມຫັ້ນເນາະ ລອງລຸ້ນເບິ່ງມັນຊິໄດ້ຍິງບໍ່. ຢ້ານແຕ່ຝົນນະ ຍາມນີ້ຝົນເນາະ ຝົນເກືອບຊຸມື້ເນາະ. ເອົາ ຂອບໃຈຫຼາຍໆເນາະ ສຳລັບຄລິບນີ້ກໍຂໍຈົບພຽງເທົ່ານີ້ກ່ອນ.